ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ອ້ນພາລູກອອກມາກິນ ຈັກກິນຫຍັງເນາະພີ່ນ້ອງ. ອ້ນກະເວົ້າບໍ່ເປັນ ອ່ານບໍ່ເປັນພີ່ນ້ອງເອີຍ. ນົມອີ່ຫຍັງ ນົມ ອັນນ່າ ຊອກໄກໂດບໍ ອີ່ຫຍັງພີ່ນ້ອງ ອ່ານບໍ່ເປັນ. ພາລູກມາກິນ ພານ້ອງບອນກັບນ້ອງອອໂຕ້ມາກິນພີ່ນ້ອງ. ມາຮັບເພິ່ນເລີກໂຮງຮຽນເນາະ ເລີກໂຮງຮຽນແລ້ວກໍເລີຍພາມາກິນເລີຍພີ່ນ້ອງເອີຍ. ດຽວເບິ່ງຮ້ານເພິ່ນ ນີ້ຮ້ານທີ່ອ້ນພາລູກມາກິນເດີພີ່ນ້ອງເດີ. ອັນນີ້ຮ້ານອາຫານບ່ອນເກົ່າເນາະພີ່ນ້ອງນະ ຮ້ານເພິ່ນກໍຊິມີ ແຕ່ອ້ນນະຖືກອະໄລຫຍັງກໍລົດຫຸ້ນຢູ່ພີ່ນ້ອງເອີຍ. ເດັກໆກໍນັ່ງຖ້າ ຮ້ານເພິ່ນພີ່ນ້ອງ ລໍເພິ່ນເຮັດກ່ອນ. ກິນຂະໜົມ ໃຫ້ອ້າຍກິນນຳລູກ ຂະໜົມຫະ. ເອົາໄວ້ເທິງ ຂະໜົມຖົງບັກໃຫຍ່ ເອົາໄວ້ເທິງ ໃຫ້ອ້າຍກິນນຳ. ສະບາຍດີນະບອນ ຮັບມາແຕ່ໂຮງຮຽນພີ່ນ້ອງເອີຍ. ໂອ້ ກິນຂະໜົມ ເຮັດລູກຂອງເຂົາ. ຕັກກິນລູກ ເດີ. ນີ້ບ່ວງ ໃຫ້ນ້ອງມັນບ່ວງ. ມາຂະໜົມ ເອົາຂະໜົມໃຫ້ນ້ອງກ່ອນ. ເອົາໄວ້ເທິງໆກ່ອນລູກ ເອົາໄວ້ກ່ອນ. ເອົາໄວ້ກ່ອນ ເອົາໄວ້ກ່ອນ. ເອົາກິນແຊບບໍ່? ນີ້ມາຮອດແລ້ວພີ່ນ້ອງ. ຕັກກິນລູກ. ຄົ້ນລົດຫຸ້ນຢູ່ເນາະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າມີອັນໃດແດ່ທີ່ອຸ່ນກິນໄດ້ເນາະ ອຸ່ນກໍຍັງບໍ່ຮູ້ຄືກັນ. ໂກໂກ້ເຮົາກິນໄດ້ບໍ່ ອຸ່ນກໍຍັງບໍ່ຮູ້. ໝົດກໍສັ່ງມາອີກ. ຂະໜົມ ຂະໜົມນີ້ຄືຊິກິນບໍ່ໄດ້ພີ່ນ້ອງອຸ່ນ. ຖ່າຍກ້ອງຫຼັງນະງາມກວ່າພີ່ນ້ອງ ກ້ອງໜ້າບໍ່ງາມປານໃດ ແຕ່ວ່າອຸ່ນຊິຖ່າຍແນວໃດພີ່ນ້ອງ ອຸ່ນຊິຈັບແນວນີ້ນະ ໃຫ້ເຫັນອຸ່ນນຳ ບໍ່ໄດ້. ກິນລູກກິນ. ອອໂຕ້ກິນຂະໜົມ. ເອົາ ຢ່າເຮັດ ໂນ ໂນ. ຫ້າງແລ້ວ ອອໂຕ້ພີ່ນ້ອງ ຫ້າງແລ້ວ. ອັນນີ້ບໍ່ກິນເລີຍ. ແລງບ່າວເຕ້ລາວກໍບໍ່ໄດ້ມາ ມື້ແລງພີ່ນ້ອງ ຢູ່ນຳກັນສາມຄົນ ສາມແມ່ລູກເຮົາ ອົດກໍຊິແຕ່ໜຶ້ງເຂົ້າ ໜຶ້ງເຂົ້າແລ້ວກໍທອດໄຂ່ ບາງທີກໍຊິບໍ່ໄດ້ໜຶ້ງດອກ ກິນເຂົ້າເຈົ້າ ບໍ່ ເຂົ້າເຈົ້າເຮົາຍັງຫຼາຍເນາະພີ່ນ້ອງເນາະ ກໍເລີຍຊິບໍ່ໄດ້ໜຶ້ງ. ແຕ່ຊິກິນເຂົ້າຫຸງເອົາລະຢາກກັບລູກໆ ທອດໄຂ່ເອົາ ທອດໄຂ່ກິນເຂົ້າເຈົ້າແລ້ວກໍແລ້ວ. ອຸ່ນນະກິນແກງໜໍ່ໄມ້ກັບແມ່ນ້ອຍນະພີ່ນ້ອງ ອີ່ມແກງໜໍ່ໄມ້ມື້ແລງນະ ຄັນຄິດຢາກແລ້ວກໍຊິກິນໄຂ່ຕົ້ມຈັກໜ່ວຍໜຶ່ງສອງໜ່ວຍແລ້ວກໍຢາຫັ້ນນະ. ແຊບບໍ່ລູກ? ຄັກບໍ່? ຢາກພາມາຫຼາຍມື້ແລ້ວກໍບໍ່ໄດ້ພາມາ ພີ່ນ້ອງເອີຍ ລູກກໍໄດ້. ເຮັດດີໆ ເຫັນບໍ່? ເຫັນບໍ່? ຄວາມເດີມເນາະ ຄວາມເດີມ. ເຮັດດີໆ ເຮັດດີໆ ຊິໄປໃສແລ້ວ? ມາແລ້ວ ໂນໂຕ້ ໂຕ້ ຢ່າ ອັນນີ້ ອັນນີ້ ໝໍນັ້ນນະ ຖ້ວຍທີສອງມາແລ້ວ ອາບອນ ເຄ່ຍລົງລູກ ເຄ່ຍລົງ. ມາແລ້ວ ກິນ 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 ແມ່ນເລີຍ ຫາແນວຕັ້ງຂາກ້ອງພີ່ນ້ອງ. ເອົາໂຕ້ໃສ່ບ່ວງແມ່ ໃສ່ບ່ວງ ນັ່ງກິນດີໆ ບອນເຈົ້າກໍສອນນ້ອງນະລູກ ກິນ ນັ່ງກິນ ນັ່ງກິນ ສອນນັ່ງລົງ ນັ່ງລົງ ນັ່ງລົງ ເອີ ນັ່ງລົງ ກິນ ຕັກກິນ ຕັກກິນ ຕັກກິນ. ໃຈບໍ່ໄຫວ ຂອບໃຈບໍ່ໄຫວພີ່ນ້ອງ. ນີ້ເວົ້າບາງຄວາມເດີ ເຫັນບໍ່ ຕັ້ງໃຈຮຽນ ເຫັນບໍ່ບອນ. ແບັດກະບໍ່ອຳນວຍເລີຍ ແບັດກະຍັງ 10 ເປີເຊັນພີ່ນ້ອງ. ຕັກກິນເຮັດດີໆ ດື້ໆ ກະ ຊ່າງໄມ້ລຸງເບິ້ນເພິ່ນມາຈ້າວຂາຍໄມ້ໃຫ້ພີ່ນ້ອງເອີຍ. ເພິ່ນມາຈ້າວໃຫ້ ຂ້ອຍກໍຊື້ແລ້ວ ຫາກຈັກໄມ້ຫຍັງຄືເນື້ອຂາວເນາະ. ອໍ ໄມ້ກະດົງພຸ້ນແລ້ວ. ອ້າວ ໄມ້ມັນເປັນໄມ້ເນື້ອດຽວເນາະ ມັນເນື້ອຫຼາຍ. ມັນຄືເປັນສີຂາວ ພຸ້ນແຫຼະ ຜາພຸ້ນແຫຼະ ພຸ້ນ. ມັນຄືບໍ່ໄດ້ເຮັດອັນນັ້ນ ເຮັດແລ້ວອີ່ພໍ່ຍັງບໍ່ອັນນ່າ ລາວມາ ລາວກໍບໍ່ໄດ້ແວ່ເດ້ ກໍເລີຍບໍ່ໄດ້ເຮັດ. ໄມ້ເລື່ອຍໄມ້ເອົາເຂົ້າຮົ່ມກ່ອນ ຢ່າມັນແດດມັນຊິກົນ. ເອົາໄວ້ ເອົາເຂົ້າຂ້າງເຮືອນນີ້ກໍໄດ້. ອ້າຍເບິ້ນພີ່ນ້ອງ ຮັບຊັບອີກແລ້ວພີ່ນ້ອງ. ບໍ່ແຮງ ເພື່ອ ລາວຮັກດຸພີ່ນ້ອງເອີຍ. ຢືມເງິນແມ່ ແລ້ວກໍຄົນຊິຖາມ ໂອ້ ຖາມອີກດີກວ່າ ດຽວມັນມີເງິນແລ້ວມັນເອົາໄວ້ຊະ. ຊິເອົາມ້ຽນ. ເພິ່ນຂາຍໃຫ້ລາຄາຖືກໆ ພີ່ນ້ອງເອີຍ ໂຕໜຶ່ງ 25,000 ກີບ ພີ່ນ້ອງເອີຍ. ຂາຍຄືຕີນຢ່າງນັ້ນ 25,000. ຂ້ອຍກໍພາລູກອອກໄປກິນ ກິນສັງພີ່ນ້ອງເອີຍ. ໄປກິນຫຍັງ? ຊາຊູບໍ່ ຊູຊາບໍ່ ແມ່ນຫຍັງ. ພາລູກໄປກິນຫຍັງເກາະ? ພາໄປກິນອີ່ຫຍັງເກາະ ບິງຊູບໍ່? ເນີຍ ບິງຊູ ບິງຊູ. 25,000. ບໍ່ເອົາມ້ຽນແຫຼະ. ສີ່ໂຕກະ 100,000 ແປດໂຕກະ 200,000 200,000 ພີ່ນ້ອງ. 300,000 ໄມ້ກວ່າໂພດ ໄດ້ເລື່ອງແລ້ວ. ນັ້ນໆໆໆ ຂອງກູ ກູມັນນີ້ ກູເຮັດເອງເບິດເດ້. ຢ່າມັນ ເຮົາບໍ່ໄດ້ຈ້າງ ອັນນັ້ນແຕ່ເຮົາຢູ່ດົງເດ້. ເອົາແມ່ນ ເຮັດໄມ້ກາດເທິງໄດ້ເລື່ອງແຫຼະ. ໃຜເປີດຕູ້ນະ? ນ້ອງເຂີຍເຈົ້າ. ໂອ້ ມັນເລງຕະຫຼອດ. ເຈົ້ານີ້ບໍ່ຮູ້ຮອດໄມ້ເລື່ອຍໄມ້ຂາຍ ບໍ່ຮູ້ໄມ້ເນາະ. ອ້າວ ກໍໄມ້ເຂົາໃຊ້ກັນຫັ້ນແຫຼ້ວ ໄມ້ເຂົາເຮັດກັນຫັ້ນແຫຼ້ວ ເຂົາເອົາກັນຢູ່ເນາະ ໄມ້ຫຍັງກັນ. ກໍນັ້ນແຫຼະວ່າເຂົາເອົາຢູ່ ແຕ່ວ່າເວົ້າພື້ນວ່າເຈົ້າບໍ່ຮູ້ຮອດໄມ້ວ່າ. ກູເຫັນວ່າ 3 ແມັດຖ້ວນເລີຍບໍ່ນີ້ ຫຼືວ່າປາຍ? 3 ແມັດກວ່າ ກວ່າ. ບໍ່ຫຼຸດ 3 ແມັດ. ຕົ້ນໃດໃຫຍ່ມັນ ກູຄິດວ່າ ໂອ້ ໄມ້ຫຍັງໃຫຍ່ ມັນກໍເປັນເຮັດໄດ້ເບິດ ກູກໍເຫັນເຂົາຕັດ ກໍເອົາ ເອົາຕາມແບບເຂົາ ເອົາໃສ່ ກູຈື່ເອົາໄດ້ ກູບໍ່ຮູ້ເດ້ເນື້ອໄມ້. ໂອເຄ. ນ້ອງ ແກງເສສວນ ແມ່ເຖົ້າຢາງຢາງ ເພິ່ນແບ່ງມາໃຫ້ເດີພີ່ນ້ອງເດີ. ແກງເສສວນ ແກງແບບອາຫານຈີນວ່າຊັ້ນຊະ ກັບເຂົ້າຂອງຈີນເນາະ. ເພິ່ນເຮັດໃຫ້ຜົວເພິ່ນ ແລ້ວເພິ່ນວ່າ ເຈົ້າລອງກິນເບິ່ງເດີ ເພິ່ນແບ່ງມາໃຫ້. ເອົາ ພີ່ນ້ອງ ຄລິບນີ້ອ້ນກໍຊິໄດ້ລາໄປກ່ອນ ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.